ສະບາຍດີທຸກຄົນເນາະ, ມື້ນີ້ບ່າວສຸກກໍມາຢູ່ໄຮ່ຢູ່ຄືເກົ່າເນາະ. ມື້ນີ້ບ່າວສຸກຊິພາມາຮູດເຂົ້າ ມາເບິ່ງເນາະ. ເຂົ້າໄຮ່ບ່າວສຸກຈະເປັນແບບນີ້, ຖືວ່າປີນີ້ເຂົ້ານີ້ບໍ່ດີເນາະ, ເບິ່ງ ຈະບໍ່ເປັນກ້ຽວເລີຍ, ເຮົາຈະຮູດເອົາເລີຍເນາະ. ມັນບໍ່ງາມ, ແຕ່ຕອນຍັງນ້ອຍງາມຢູ່, ແຕ່ວ່າຂຶ້ນມາແລ້ວມັນບໍ່ຮູ້ວ່າເປັນຫຍັງເນາະ, ມັນເປັນແນວນີ້, ມັນຈະເປັນແບບນີ້ເນາະ. ຄືວ່າສ່ວນເຮົາແລ່ຂຶ້ນແລ້ວມັນລະຕາຍເນາະ. ເຮັດນານ້ຳຖ້ວມ, ເຮັດໄຮ່ບໍ່ເປັນເຂົ້າແລ້ວເນາະ. ນີ້ ຈຸດນີ້ຈຸດດີທີ່ສຸດລະ, ແຕ່ມັນກໍເປັນແນວນີ້ແຫຼະເນາະ, ສະແລນສະແລນ, ຕົ້ນໜຶ່ງມີປະມານສອງສາມຮວງເນາະ. ນີ້ເນາະ ຈະເປັນແນວນີ້, ກ່ຽວກັບກະເທີນເນາະ ໜ້ອຍດຽວໜຶ່ງ. ເພາະຈະມີແນວເຂົ້າໜຶ່ງເຮົາຊື້ທາງນັ້ນເນາະ, ແຕ່ວ່າຍັງບໍ່ທັນສຸກ ຫຼືວ່າຫາກະເລີ່ມໂຄ້ງ ຫາກະແຕກໝານເນາະ. ດີແຕ່ເຂົ້ານີ້ມັນອອກງ່າຍເນາະ, ເຮົາຮູດເນາະ, ເຮົາຮູດແນວນີ້ ໂຕອອກກໍອອກ ບໍ່ອອກກໍຢ່າເນາະ, ວ່າໂຕບໍ່ອອກມັນຈະເປັນອັນນະ ເຂົ້າທີ່ມັນດີບ ມັນບໍ່ເຕັມ. ກິນອັນນີ້ຊິກຸ້ມມາກຸ້ມກິນເນາະ, ໄຂ່ອະ ບໍ່ເປັນຮວງເຂົ້າຊ້ຳ. ແດດເນາະ, ຊ່ວງມັນປຸງ ຊ່ວງມັນຖືຟ້າ ມັນແດດແຮງ. ມີເມັດກໍບໍ່ເຕັມ, ມີຮວງແຕ່ບໍ່ເຕັມເມັດ, ບາງຮວງໜຶ່ງໄດ້ແຕ່ພັນສາມເນາະ, ໄດ້ແຕ່ສ່ວນດຽວທີ່ມັນຍັງມີຮວງເຕັມ, ຍັງມີເຂົ້າເຕັມ. ໃນນັ້ນມັນຈະ ເຂົ້າຈະບໍ່ເຕັມ, ເປັນເຂົ້າລີບ, ເຂົ້າບໍ່ມີແກ່ນເນາະ. ນີ້ຈະເປັນຕົ້ນອ້ອຍເນາະ ທີ່ເຮົາມາປູກເອົາໄວ້ ເພາະວ່າເຮົາຈະປູກອ້ອຍ ປູກກ້ວຍຊະເນາະ ໄຮ່ນີ້. ແຕ່ຫຼັງຈາກເຮົາເຊົາເຮັດໄຮ່ ເຮົາຊິເຮັດເປັນສວນເລີຍເນາະ. ຢູທູບແບບໃບເອົາເນາະ. ກະເທີນ ຄັນມາເຂົ້າງາມ ຫຼືວ່າເຂົ້າເຕັມເມັດເຕັມໜ່ວຍ ກ່ຽວ ແຕ່ກ່ຽວກັບກະເທີນ ເຂົ້ານີ້ມັນບໍ່ເຕັມເມັດເຕັມໜ່ວຍ. ມາເບິ່ງເຂົ້າທີ່ກຳລັງຈະຂຶ້ນຮວງ ຫຼືວ່າກຳລັງຖອດຮວງເນາະ ຈະເປັນແນວນີ້ເນາະ. ເຂົ້າຈະເປັນຮວງຄໍສັ້ນ ຫຼືວ່າມັນຮວງບໍ່ຍາວເນາະ ມັນເປັນຍ້ອນຫຍັງ ເຮົາກໍບໍ່ແນ່ໃຈ ແຕ່ວ່າຕາມເຮົາສັງເກດເນາະ ເຫັນວ່າຢ້ານມັນເປັນຍ້ອນແດດແຮງ ຊ່ວງທີ່ມັນຖືພາເນາະ ແລ້ວເຮັດໃຫ້ມັນບໍ່ງາມປານໃດເນາະ. ຂະໜາດເຂົ້າຍັງປານນີ້ເນາະ ເລີ່ມອອກຮອກ ຫຼືວ່າເລີ່ມຕາຍແລ້ວ ມີດ້ວງກິນແລ້ວເນາະ. ເດ້ ເຮົາສັງເກດເຫັນຫຼາຍຢູ່.